ະຫວັດດີຄັບພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຖືວ່າມື້ນີ້ບ່າວຍອດຈະມາເລົ່າເລື່ອງລາວປະສົບການຂອງບ່າວຍອດເນາະ ທີ່ໄດ້ມີຍາດເນາະ ພາຍາດໄປເຂົ້າໂຮງບານຢູ່ທາງຝັ່ງປະເທດໄທເນາະ. ເຊິ່ງວ່າບ່າວຍອດໄປເຖິງໂຮງບານເນາະ ພີ່ນ້ອງເນາະ ບ່າວຍອດຕື່ນເຕັ້ນກັບໂຮງບານທີ່ມີລິບເນາະ ພີ່ນ້ອງເນາະ. ຖືວ່າເປັນໂຮງບານທີ່ໃຫຍ່ມາກໆນະພີ່ນ້ອງ 20 ຊັ້ນເນາະ ເປັນໂຮງບານທີ່ມີຄວາມໃຫຍ່ເນາະພີ່ນ້ອງເນາະ. ຖ້າຫາກວ່າເດີນຂຶ້ນເນາະ ເດີນຂຶ້ນນີ້ຈະມີແຄ່ສີ່ຊັ້ນເນາະ ທີ່ເປັນບັນໄດນະພີ່ນ້ອງ ທີ່ເປັນບັນໄດແລ້ວເດີນຂຶ້ນເນາະ. ນອກນັ້ນຖ້າຫາກວ່າຜູ້ໃດຂຶ້ນລິບບໍ່ເປັນເນາະ ກໍຈະບໍ່ສາມາດທີ່ຈະເຂົ້າໄປໃນລິບໄດ້ເນາະ ເພາະວ່າກົດບໍ່ເປັນເດ້ພີ່ນ້ອງເນາະ. ຄືຈັ່ງຄວາມລະອຽດເນາະພີ່ນ້ອງ ທີ່ບ່າວຍອດໄດ້ໄປໃນມື້ນັ້ນ ມີຄວາມລະອຽດຄື ຖ້າຫາກວ່າລິບເນາະ ທີ່ເປັນໂຊນຂອງຄົນໄຂ້ ຫຼືວ່າຜູ້ປ່ວຍກໍຕ່າງຫາກເດ້ພີ່ນ້ອງເນາະ ກໍຈະມີສາມຊ່ອງ ແລ້ວກໍຊ່ອງທີ່ເປັນຄົນທີ່ມາຢ້ຽມຄົນປ່ວຍ ຫຼືວ່າຍາດຜູ້ປ່ວຍກໍຕ່າງຫາກເນາະ. ແຕ່ວ່າໂຮງບານຫຍັງ ບ່າວຍອດບໍ່ຂໍເອີ່ຍຊື່ເນາະ ບ່າວຍອດຈະນຳມາເລົ່າເປັນເລື່ອງລາວຊີວິດໃນການທີ່ໄດ້ເຈີໂຮງບານທີ່ມີລິບນະພີ່ນ້ອງ. ເຊິ່ງວ່າບ່າວຍອດຢູ່ຄົນລາວເນາະ ຄົນບ້ານນອກນະພີ່ນ້ອງ ກະບໍ່ເຄີຍເຫັນເນາະ ເພາະວ່າຄືບ້ານບ່າວຍອດກໍຈະມີແຄ່ສອງຊັ້ນເນາະ ຢູ່ໃນຕົວອຳເພີນະພີ່ນ້ອງ ເປັນໂຮງບານ ກະໂຮງບານໃຫຍ່ທີ່ສຸດໃນຈັງຫວັດວ່າຊັ້ນຊະ ກະມີແຄ່ສອງຊັ້ນເນາະ. ຄືພໍບ່າວຍອດໄດ້ມາເຫັນເນາະ ໄດ້ມາເຫັນຄວາມໃຫຍ່ຂອງໂຮງບານນະພີ່ນ້ອງ 20 ຊັ້ນເນາະ ບ່າວຍອດກໍກົດຂຶ້ນໄປເນາະ ຢູ່ທີ່ຊັ້ນ 10 ເນາະ ຍາດບ່າວຍອດຢູ່ທີ່ຊັ້ນ 10 ກະເຂົ້າໄປເນາະ ກໍກົດບໍ່ເປັນເນາະ ກົດບໍ່ເປັນ ກະເພິ່ນກໍຖາມເນາະ ເພາະວ່າຈະມີແບບວ່າເພິ່ນມາກ່ອນນະພີ່ນ້ອງ ເຮົາກໍຈະເຂົ້າໄປ ເພິ່ນກໍຈະຖາມວ່າ ຊັ້ນອັນໃດຄັບ ຊັ້ນ 10 ຄັບ. ນີ້ຄືບ່າວຍອດກໍຈະໃຊ້ສິດຕົງນີ້ເດ້ ເຂົ້າໄປ ບ່າວຍອດກໍໄປນັ່ງ ເພາະວ່າບ່າວຍອດກໍບໍ່ໄດ້ບອກດອກ ທຳອິດບ່າວຍອດກໍຈະເວົ້ານະວ່າ ຜົມກົດໄມ່ເປັນຄັບ ກົດໃຫ້ໜ່ອຍຄັບ ບ່າວຍອດວ່າຈະເວົ້າແບບນີ້ນະພີ່ນ້ອງເນາະ. ແຕ່ວ່າຄືເພິ່ນອັນນັ້ນຢູ່ແລ້ວເດ້ ເພິ່ນກົດໃຫ້ເລີຍເນາະ ບ່າວຍອດກໍດີໃຈ. ຫຼັງຈາກທີ່ບ່າວຍອດຢືນຢູ່ລິບເນາະ ບ່າວຍອດກໍຮູ້ສຶກວ່າຈະວິນຫົວເນາະ ເພາະວ່າບໍ່ໄດ້ເຄີຍເຂົ້າລິບເດ້ເນາະ ຮູ້ສຶກວ່າຈະວິນຫົວ ແລ້ວກໍເຂົ້າໄປເນາະ. ພໍເຂົ້າໄປກໍດົນເຕີບເນາະ ກໍເພາະວ່າມັນຂຶ້ນແຕ່ລະຊັ້ນເນາະ ຫຼາຍຄົນເຂົ້າໄປກໍດົນເຕີບ ເພື່ອຊິຮອດກໍສັກປະມານ 5-6 ນາທີ ທີ່ຢືນຢູ່ໃນລິບຫັ້ນເນາະ. ພໍທີນີ້ເນາະ ຫຼັງຈາກຮອດແລ້ວກໍເຂົ້າໄປເນາະ ເຂົ້າໄປຫາຍາດກັບຄຸນໝໍເນາະ ຄຸນໝໍເພິ່ນກໍເວົ້າມ່ວນນະພີ່ນ້ອງເນາະ ຄຸນໝໍເພິ່ນກໍເວົ້າມ່ວນນະ ແບບວ່າເຫັນເຮົານະ ສະຫວັດດີຄັບ ຍາດຄົນໄຂ້ ຫ້ອງອະໄລຄັບ ເນາະ. ສົມມຸດວ່າຄືຈັ່ງເຮົາໄປເນາະ ຫ້ອງ 302 ຄັບ ຫ້ອງ 24 ເນາະ ເຮົາກໍວ່າໄປ ເພິ່ນກໍຈະບອກແນະນຳໄປຕົງນີ້ນະຄັບ ເດີນໄປ ລ້ຽວຊ້າຍ ປະມານນີ້ ເພິ່ນຈະເວົ້າປະມານນີ້. ຄືຈາກການບໍລິການນະ ແນ່ນອນວ່າຄືແຕ່ລະໂຮງບານກັນ ຫຼາຍຄົນກໍເຮັດຫຼາຍໆຊ່ອງ ແຕ່ລະຊ່ອງເນາະ ແຕ່ວ່າມື້ນີ້ບ່າວຍອດຈະມາເລົ່າເລື່ອງແບບອົດຫົວນະ ເປັນອົດຫົວຈາກຄົນບ້ານນອກທີ່ໄປໄດ້ສຳຜັດເນາະ ກັບໂຮງບານຢູ່ໃນປະເທດໄທ. ຖາມວ່າໂຮງບານໃຫຍ່ສຸດໆບໍ່? ບໍ່ແມ່ນເນາະ ບໍ່ແມ່ນ ໃຫຍ່ກວ່າ 20 ຊັ້ນກໍມີເຍອະແຍະໄປເນາະ ແຕ່ວ່າຄືບໍ່ເຄີຍຂຶ້ນເນາະ ຫຼືວ່າບໍ່ເຄີຍນັ່ງລິບ ແລ້ວກໍບໍ່ເຄີຍເຫັນໂຮງບານໃຫຍ່ແບບນີ້ເນາະ. ຫຼັງຈາກເຂົ້າໄປເນາະ ບັດນີ້ຫຼັງຈາກຊອກດົນໆນະ ເພິ່ນກໍແນະນຳໄປວ່າ ໝ່ອງຫັ້ນເດີເນາະ ໄປຕົງນັ້ນນະ ແລ້ວກໍລ້ຽວຊ້າຍເນາະ ແລ້ວກໍຈະເຈີເນາະ. ເຮົາກໍໄປຕາມເບີຫ້ອງທີ່ຍາດເຮົາໃຫ້ມາຫັ້ນ ກໍຖືວ່າເຂົ້າໄປເນາະ ຫ້ອງນີ້ຫຼູຫຼາອີ່ຫຼີພີ່ນ້ອງເນາະ ຫຼູຫຼາອີ່ຫຼີ. ຫຼັງຈາກທີ່ເຂົ້າໄປແລ້ວກໍຖືວ່າບ່າວຍອດກໍໄດ້ເຫັນເນາະ ຄືຈັ່ງເຮົາຂຶ້ນໄປເນາະ ເຂົ້າໄປຄືເຫັນວ່າ ມີຄົບເບິດເລີຍພີ່ນ້ອງ ມີຮອດອັນນັ້ນເດ້ ມີຮອດຕູ້ເຢັນເນາະ ມີຫ້ອງນ້ຳທີ່ແບບວ່າສະອາດມາກໆເນາະ. ແລ້ວກໍຄືສິ່ງທີ່ສຳຄັນເນາະ ຄືຈາກການສອບຖາມ ແລ້ວກໍຄືຈະມີແບບວ່າຄົນທີ່ເອົາເສື້ອຜ້າເນາະ ຂອງຄົນໄຂ້ນຳໄປຊັກໃຫ້ພ້ອມເນາະພີ່ນ້ອງເນາະ ຄືຈະບໍລິການດີເນາະ. ແລ້ວກໍຈະມີອາຫານການກິນນະພີ່ນ້ອງເນາະ ອາຫານສາມມື້ເນາະ ໃຫ້ຄົນໄຂ້ພີ່ນ້ອງເນາະ ອາຫານສາມມື້ ຄືຈະເຮັດແບບນີ້ຊ້ຳໆເນາະ ເຮັດແບບນີ້ຊ້ຳໆ. ຄືຈັ່ງນອນຢູ່ຫັ້ນກໍຄືນລະ 3500 ບາດເນາະ ທີ່ພວກເຈົ້າໄດ້ພາຍາດໄປ ກະນອນຢູ່ປະມານສາມຄືນເນາະ ປະມານສາມຄືນ ຄືຈັ່ງບ່າວຍອດໄດ້ເຫັນເນາະ ບ່າວຍອດໄດ້ເຫັນໃນການບໍລິການ ຫຼືວ່າແມ່ນຫຍັງຕ່າງໆ ກໍມັນດີຫັ້ນລະ ແຕ່ວ່າຄືແບບຈະມາເລົ່າເນາະ ຫຼືວ່າເລົ່າເລື່ອງລາວຊີວິດທີ່ໄດ້ໄປໃຊ້ໂຮງບານໃນປະເທດໄທ ແລ້ວມັນມີຄວາມຕື່ນເຕັ້ນ ພີ່ນ້ອງເນາະ ມັນມີຄວາມຕື່ນເຕັ້ນ ຈັ່ງໂຮງບານມັນໃຫຍ່ເນາະ ມັນໃຫຍ່ມາກໆ ແລ້ວຫຼາຍຄົນກໍວ່າ ເອົາໄປໂຮງບານເລັກໆໄດ້ໄໝ ໂຮງບານ ມັນບໍ່ມີເດ້ພີ່ນ້ອງເອີຍ ຢູ່ໃນເມືອງເນາະ ກໍຄືບ່າວຍອດຢູ່ນະ ຢູ່ປະທຸມນີ້ກໍ ມັນກໍບໍ່ໄດ້ມີເດ້ວ່າໂຮງບານ ໂຮງບານຊັ້ນດຽວ ໂຮງບານເລັກໆເນາະ ມັນຈະບໍ່ມີ ຄືຢູ່ແຖວເຂດຊານເມືອງ ຫຼືວ່າເຂດເຂົາຮ້ອງຫຍັງເນາະ ປະລິມົນທົນບໍ ຢູ່ແຖວບ່າວຍອດຢູ່ນະ ຖືວ່າມັນກໍບໍ່ໄດ້ອອກສູ່ຕ່າງຈັງຫວັດໄກປານໃດນະພີ່ນ້ອງ ກໍໜ້າຈະປະລິມົນທົນເນາະ ແຕ່ວ່າທຸກຢ່າງອະ ຄືບ້ານເຮົານະ ມັນກໍປຽບທຽບບໍ່ໄດ້ເນາະ ທັງທີ່ປະເທດໄທກໍເປັນປະເທດທີ່ກຳລັງພັດທະນາເດ້ເນາະ ເປັນປະເທດທີ່ກຳລັງພັດທະນາ ແປວ່າກຳລັງພັດທະນາ ແຕ່ວ່າຄືເຄື່ອງມືການແພດບໍ ໂຮງຮຽນບໍ ບ່າວຍອດກໍເວົ້າໄດ້ເລີຍວ່າ ມີຄວາມສຸດຍອດ ຄືບໍ່ວ່າຈະເປັນໂຮງບານ ຢ່າງໂຮງບານນີ້ກໍມີຄວາມໃຫຍ່ ຄວາມສູງເນາະ ຫຼັງຈາກທີ່ບ່າວຍອດໄປຢູ່ຫັ້ນເນາະ ສາມຄືນ ແລ້ວກໍຖືວ່າເຊັກບິນແມ່ນຫຍັງກໍຖືວ່າຍາດກໍຖືວ່າສຸຂະພາບແຂງແຮງເນາະ ຖືວ່າກໍຈະເປັນອີກໜຶ່ງປະສົບການຂອງບ່າວຍອດນະ ຖາມວ່າບ່າວຍອດຄືເລົ່າບໍ່ຄ່ອຍຄັກເນາະ ບ່າວຍອດຕື່ນເຕັ້ນເນາະ ຄືບ່າວຍອດກໍຂໍໂທດຂໍອະໄພເນາະ ຖ້າຫາກວ່າເລົ່າບໍ່ລະອຽດ ແຕ່ວ່າອັນນີ້ກໍເປັນເລື່ອງລາວຂອງຍາດບ່າວຍອດເນາະ ແຕ່ວ່າບ່າວຍອດກໍບໍ່ໄດ້ໄປຢູ່ຫັ້ນຕະຫຼອດເດ້ຊະພີ່ນ້ອງເນາະ ບ່າວຍອດແຄ່ໄດ້ໄປຢ້ຽມເນາະ ຄືຈັ່ງຊີວິດເລື່ອງລາວເນາະ ເລື່ອງລາວຍາດບ່າວຍອດເອງທີ່ມີໂອກາດໄດ້ໄປເນາະ ຖາມວ່າໃຜຢາກໄປແບບນັ້ນແດ່ເນາະ ຫຼືວ່າຢາກປ່ວຍບໍ່ ກໍຄືວ່າໄປໂຮງບານ ບໍ່ແມ່ນເນາະ ນີ້ເປັນປະສົບການຊີວິດທີ່ມັນເກີດຂຶ້ນເນາະ ກັບເລື່ອງລາວເຮົາ ເຮົາກໍເລີຍນຳມາເລົ່າ ແຕ່ຖາມວ່າເລື່ອງແບບນີ້ຢາກໃຫ້ໃຜຢາກໄປໂຮງບານບໍ່ ຢາກເຈັບຢາກປ່ວຍ ກໍບໍ່ມີໃຜເນາະ ແຕ່ວ່າຄືນຳມາເລົ່າເປັນເລື່ອງລາວຂອງໜຸ່ມລາວຄົນໜຶ່ງທີ່ຕື່ນເຕັ້ນ ແລ້ວກໍຕົກໃຈເນາະ ແລ້ວກໍປະທັບໃຈໃນສິ່ງທີ່ເຮົາເຫັນເນາະ ຢູ່ໃນປະເທດໄທເນາະ ຄືຈັ່ງບໍ່ວ່າຈະເປັນໂຮງບານ ຫຼືວ່າໂຮງຮຽນເນາະ ຄວາມໃຫຍ່ຂອງໂຮງຮຽນ ຫຼືວ່າຄວາມໃຫຍ່ຂອງໂຮງບານນະພີ່ນ້ອງ ມັນສຸດຍອດເນາະ ອັນນີ້ກໍເປັນເລື່ອງລາວຊີວິດອີກໜຶ່ງເລື່ອງລາວຂອງບ່າວຍອດເນາະ ຢາກນຳມາສະເໜີ. ສຳລັບຄລິບນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ ເບິດສູ່ຜູ້ສູ່ຄົນເນາະ ຂໍໃຫ້ໂຊກໝານລ່ຳລວຍ.